ສະບາຍດີພີ່ນ້ອງ, ມື້ນີ້ສາວສະຫວັນກະຢູ່ເຊໂປນ. ສາວສະຫວັນມາຮອດບ້ານເມືອງເຊໂປນ ແຂວງສະຫວັນນະເຂດ ທີ່ຮຽບຮ້ອຍແລ້ວທຸກຄົນ. ມື້ນີ້ສາວສະຫວັນກະຊິພາພີ່ນ້ອງມາເລາະກິນເຂົ້າ ແລ້ວກະຊິພາພີ່ນ້ອງເລາະເບິ່ງວັດແຖວເມືອງເຊໂປນເກົ່າທຸກຄົນ. ມັກກະໂຣນີ. ເຮັດຂາຍທຸກມື້. ເພິ່ນເຮັດຂາຍທຸກມື້ນີ້ ຢູ່ເຊໂປນເນາະ. ແມ່ນໆ. ນີ້ ກິນເຂົ້ານຳແມ່ເດີ. ໂດຍ ແມ່ກິນເຂົ້າກັບຫຍັງ? ນຳແມ່ຕົ້ມ. ລູກຊິໄປກິນເຂົ້ານຳ. ມີເບິດ ໄປກິນໂລດ ມັນກໍມີ. ເອົາເຂົ້າປຽກກໍໄດ້ ເຂົ້າປຽກ ແລ້ວເຮົາຊິໄປກິນນຳລາວກໍໄດ້. ປຽກບໍ? ເອີ ໄປກິນເຂົ້ານຳແມ່ຕູ້ ແມ່ຕູ້ກິນເຂົ້າ. ໂນ ເອົາໜໍ່ໄມ້ຕົ້ມຫັ້ນ ຢູ່ອັນກະທ່ອມຫັ້ນ ກັບອັນແຈ່ວເດີລູກເດີ. ມາກິນຢູ່ພີ້ຕິບໍ່? ເຖົ້າໃດ ແມ່ເຖົ້າເນາະ. ມາເດີ ມາກິນເຂົ້າ. 73 ແລ້ວ. ໂອ້ ໂດຍແມ່ເຖົ້າ. ມີໜໍ່ໄມ້ຕົ້ມກັບແຈ່ວ ໝາກມ່ວງ. ສາວສະຫວັນມາຮອດເຮືອນແລ້ວນີ້. ໂອ້ ໜໍ່ໄມ້ຕົ້ມ. ຕັກມາໃຫ້ເລີຍລູກ. ເອົາເຂົ້າປຽກ ລູກ ຕັກໃຫ້ລູກສາວເລີຍ. ອໍ ໜໍ່ໄມ້ກັບແຈ່ວ. ອາບນ້ຳ. ນີ້ມີເຂົ້າປຽກ ແລ້ວກໍກິນເຂົ້າກັບແຈ່ວ ແຊບຫຼາຍ. ລູກເຮັດຊ່ອງຢູທູບຫັ້ນຕິແມ່? ລູກຖ່າຍແລ້ວລູກກໍເອົາລົງຢູທູບ. ເອີ. ນີ້ມາກິນເຂົ້າກັບແມ່ຕູ້ເນາະ. ມີເຂົ້າປຽກ ມີເຂົ້າກັບແຈ່ວ ອາຫານບ້ານເຮົານີ້ແຫຼະນີ້. ຮ້ານເຂົ້າປຽກ ເຊເມືອງຮຽງ. ນີ້ທຸກຄົນ ຂີ່ລົດຈັກເລາະເຊເມືອງຮຽງ. ໂອ້ ງາມໆ. ນ້ຳຄືນ້ຳຖ້ວມ. ໂອ້ ນ້ຳຖ້ວມ. ເລາະເຊເມືອງຮຽງ ເຊໂປນ ຊາຍແດນຫວຽດນາມ ແມ່ນບໍ່? ແມ່ນໆ. ງາມໆ. ແຂກມາແລ້ວກໍມີແຕ່ນາງນີ້. ເອີ ເຫັນໜ້າກັບນ້ອງສາວຢູ່ຕະຫຼາດ. ເຮົາຈະໄປທີ່ວັດເຊໂປນບໍ? ແມ່ນໆ ວັດເຊໂປນ. ມາວັດເຊໂປນທຸກຄົນ ແຕ່ວ່າງາມຫຼາຍ ແບບສາວສະຫວັນກໍໄດ້ມີໂອກາດມາຖ່າຍວິວໃຫ້ພີ່ນ້ອງໄດ້ເບິ່ງວ່າ ທຳມະຊາດຂອງບ້ານເຮົາງາມຫຼາຍ. ເດປູຂາຍຢູ່ໂລດ. ໂດຍ. ໄປເຊໄປສອງວັນເລີຍ. ໂອ້ ເຈົ້າເຮັດນາຫວາ? ແມ່ນ. ຍັງ ໄປຖ່າຍ ໄປເຮັດຄອນເທັນດຳນາຊັ້ນບໍ? ເອີ ແມ່ຖ່າຍ. ເພິ່ນຂຶ້ນແລ້ວເດ້ ເພິ່ນຂຶ້ນນາແລ້ວ. ຂຶ້ນແລ້ວ ໄດ້ໄປດຳນາ. ສາວສະຫວັນຊິລົງໄປດຳນາໃຫ້ພີ່ນ້ອງເບິ່ງຢູ່ເດີ. ທຳມະຊາດ ທຳມະຊາດ. ນ້ຳຂຶ້ນຈົນເບິດແລ້ວ ດຽວນີ້ນ້ຳຖ້ວມມາເລີຍ. ນ້ຳຖ້ວມ ນ້ຳຖ້ວມສ່ວນໜຶ່ງເນາະ. ນ້ຳບໍ່ລົງ. ນາໜໍ່ໄມ້ກໍຫຼາຍ. ໃຜຊິເຂົ້າປ່າ. ໂອ້ ມີນ້ຳຖ້ວມຢູ່ປ່າໜໍ່ໄມ້. ບ້ານເຊໂປນເກົ່າແລ້ວ ວ່າ ບ້ານເຊໂປນເດີ ມີຮອດບ້ານ ເຂົ້າມາບ້ານເຊໂປນ. ວ້າ ມີຝູງງົວຝູງຄວາຍຫຼາຍອີ່ຫຼີ. ທຳມະຊາດເລີຍ. ທຳມະຊາດເລີຍ. ເດີ ໃຜຄິດຮອດບ້ານຢູ່ເຊໂປນ. ເຂົາໃຫ້ເຂົ້າຢູ່ບໍ່ແມ່? ເຂົ້າ ເຂົ້າ. ໄປໃສລະ? ໂອ້ ໃນທີ່ສຸດກໍມາຮອດວັດແລ້ວ. ເອົາລົດໃຫຍ່ມາວັດລຳພານເນາະ. ນະ ນີ້ສາວສະຫວັນກໍໄດ້ເຂົ້າມາວັດເຊໂປນທຸກຄົນ. ແຂວງສະຫວັນນະເຂດ. ມາກັບແມ່ຄົນງາມພາມາ. ມາເລີຍເດ້. ມື້ນີ້ສາວສະຫວັນກໍໄດ້ເຂົ້າບ້ານ. ຄັກແນ່ເດີປູ່ເອີຍ ບໍ່ໄດ້ມາຮອດ 5-6 ເດືອນລະປີເດ້. ໂອ້ ໄດ້ທູບບໍ່ແມ່? ໄດ້ສາມດອກຫວາ? ຮະ? ອະທິຖານເອົາໂລດເດີ. ໂດຍ ຊາດໄດ້ລູກທີ່ເກົ້າເຕົ້າທີ່ຫົວ ມາແຕ່ວຽງ. ໂດຍ ເຮົາມາແຕ່ວຽງ ມາແຕ່ວຽງ ມາຢາມ ເພິ່ນຈະມາເຫັນ. ຢ້ານຫຼວງປູ່ບໍ່ອັນເປີດປະຕູກໍພໍແຮງ. ໂດຍ. ອັດເລີຍ ບໍ່ອັດ ອັດ ອັດ ຂໍໄຂ່ ແລ້ວເອົາງົວຄວາຍເຂົ້າມາ ເຫັນອະໄລ. ພໍດີກໍແລ້ວລະທຸກຄົນ ສະຫວັນໄດ້ມາຂໍພອນແລ້ວລະ ເມືອໄປວັດທີສອງ. ມີແຕ່ອົງດຽວ ນານາ ວັດເໜືອກໍຄືກັນ ມີແຕ່ຍາຄູສອງອົງ ບໍ່ມີຍາຄູຫົວ. ເອົ້າ ແນວນັ້ນບໍ່? ຕົ້ນກະດານດຳ ເຮັດໄດ້ຢູ່ເດ້. ໂອ້ ໂດຍ ອັນນີ້ເດ ຈະຖ່າຍທຳເບິ່ງ ຂອງເພິ່ນເບິ່ງ. ເອົາ ໂດຍ ແມ່ເພິ່ນ ຍ່າແມ່ກໍ ລືມ ລືມ ກໍລືມບ້ານເພິ່ນແຫຼະ. ໂດຍ ນີ້ສາວສະຫວັນຈະພາມາເລາະ ອັນນ່າ ບ້ານເຊໂປນຫວາ? ເມືອງເຊໂປນ. ບ້ານເຊໂປນເກົ່າ. ບ້ານເຊໂປນເກົ່າ ແຂວງສະຫວັນນະເຂດ ທຸກຄົນ ຊາຍແດນຫວຽດນາມ. ສາວສະຫວັນໄດ້ມາເລາະຂໍພອນຢູ່ວັດ ກໍບໍ່ຮູ້ສຸກ ໃຊ່ ຄ່າຕົ້ນ. ມີແບ້ ແມ່ ແມ່ ມາແຕ່ປີໃໝ່ ມີເຮືອເລີຍ ມີຫຼາຍສິ່ງຫຼາຍຢ່າງ. ອ້າວ ເພິ່ນອັດຕູ້ໄປທາງໃດບາດນີ້? ໂອ້ ວັດ ເອົາຕິ ອັດເອົາ ໄປເອົາເນາະ. ໄປເອົາ ດຽວເຮົາລົງໄປຂາຍ. ຮູ້ຢູ່ ເພິ່ນແຕ່ແບະເຂົ້າ ເປັນຫຍັງ ເດ້ ປະຕູນ້ອຍ ເຮົາເຂົ້າປະຕູນ້ອຍກໍໄດ້. ເນາະ ມາ ສາວສະຫວັນຊິມາເປີດປະຕູ ນີ້ປະຕູນ້ອຍ ເພິ່ນເຂົ້າປະຕູນ້ອຍນີ້. ຂີ່ເຂົ້າມາເລີຍ. ພາຂີ່ລົດຈັກເລາະເບິ່ງ ໄປ ຍ່າງເອົາກໍໄດ້. ໂອ້ ເພິ່ນກຳລັງສ້າງທຸກຄົນ ຢູ່ວັດເຊໂປນ. ນີ້ສາວສະຫວັນກໍໄດ້ມີໂອກາດມາຖ່າຍໃຫ້ພີ່ນ້ອງໄດ້ເບິ່ງວັດເຊໂປນ. ສາວສະຫວັນໄດ້ເຂົ້າວັດສອງວັດແລ້ວທຸກຄົນ ເລາະຂໍພອນ. ນີ້ວັດ ໂອ້ ວັດຂອງເພິ່ນກໍຊິງາມຫຼາຍ. ນ້ຳເຊບໍ່? ນ້ຳເຊເມືອງອີ່ຫຍັງບໍ່? ໂອ້ ເຊໂປນ. ຕົວນີ້ນ້ຳເຊໂປນ. ນີ້ແຫຼະເຊໂປນທຸກຄົນ. ເມືອງເຊໂປນເກົ່າ ເມືອງເຊໂປນເກົ່າ. ສາວສະຫວັນກໍຫາກໍໄດ້ມາຢ້ຽມມາຢາມບ້ານເຊໂປນ. ມີຕົ້ນບັກຫຸ່ງ. ໂອ້ ຈະເຫັນຫຍັງລູກ? ເຫັນຫຍັງ? ເຫັນນ້ຳບໍ່? ໂທ້ ຊິລົງບໍ່? ໜ້າສີເລີຍ. ໂອ້ ປ້າ ບັນຍາກາດດີແຮງ. ນ້ຳເຊໂປນ. ເບິ່ງຕົ້ນບັກຫຸ່ງ ນ້ຳຂຶ້ນແຮງ ສອງສາມມື້ຝົນຕົກລົງນ້ຳຖ້ວມ. ບັນຍາກາດຢູ່ໃນວັດສະຫງົບ ມີແຕ່ແບ້ກັບເສືອ. ໄປ. ໝາກໍລອຍເດ້ລູກ. ເອີ ໝາກໍລອຍນຳຫວາ? ເອີ ໃນຫົວລະລອກນັ້ນເດ້. ແຕ່ບໍ່ໄປຢືນໃສ່ລູກ ມີໝາລອຍນະ. ໝາລອຍນຳ. ເອີ ນີ້ ນີ້ ງາມໆ. ໂອ້ຍ ໝາລະກໍລອຍນຳ ຄືບໍ່ໃຫ້ໝາຫັ້ນຂີ່ເຮືອນຳຫວາ? ເອີ ເກັ່ງແທ້ໝາ. ເອີ ບໍ່ ໄປເບິ່ງກັນ ໄປເບິ່ງທຸກຄົນ ໝາລອຍນ້ຳມາ. ໂອ້ ໄປເບິ່ງໝາລອຍນ້ຳພຸ້ນ. ຫຼາຍແຫຼະ ຫຼາຍແຫຼະ. ໂອ້ ເອົາອັນເຊົ້າແຫຼະ ເຫັນບໍ່ ໄດ້ບັກຫຼາຍໆ ໄດ້ກິໂລ. ອ້າວ ຂີ້ເຫື່ອເຕັມກະປຸກ ຂ້ອຍບໍ່ໄດ້ກິນ. ເອີ ສາມກະປຸກແລ້ວກໍໄດ້. ເກັ່ງແທ້. ມາລັດຖ່າຍຢູ່ຕອນຂີ່ເຮືອເມື່ອກີ້ກໍໄດ້. ໝາເພິ່ນກໍລອຍນ້ຳເກັ່ງ. ໝາເພິ່ນກໍລອຍນ້ຳເກັ່ງ ມາແຕ່ຫາຢູ່ຫາກິນເນາະ. ແມ່ນ. ໄປ ແມ່ຢູ່ນຳລູກ. ໂອ້ ແມ່ຢູ່ກັບລູກ. ລູກສາວກໍໄດ້ ລູກເຂີຍກໍໄດ້. ເອີ ລູກສາວລະຜູ້ຫຳເຫີມາກ່ອນສອງຄົນນະ. ໂອ້ ໄປກິນກິໂລບໍ່ ໄປກິນບັກຫຼາຍໆ. ໂອ້ ໂອ້ ແນວນັ້ນ. ເອີ ໄດ້ລູກສາວ ໄດ້ລູກເຂີຍ ໄດ້ລູກເຂີຍ ແມ່ ຢູ່ນຳກັນໃນເຮືອນໝົດບໍ່? ລູກເຈັດຄົນລະ ຢູ່ນະເຮືອນຫັ້ນລະ ສາມ. ໄດ້ຄອບຄົວລະຍັງ? ໄດ້ຄອບຄົວມາແລ້ວ. ຢູ່ນຳກັນ. ຖືກັນເນາະ. ແລ້ວກະຜູ້ໜຶ່ງນັ້ນລະ ເພິ່ນໂພແລ້ວ. ເອີ ສີ່ຄົນຜູ້ຍິງ ຊາຍສາມ ເຈັດຄົນເປັນແມ່ນະ. ຄັນຍັງໝົດລະ 12. ປ້າ ຖືວ່າລູກຫຼາຍແທ້. ຕາຍຫ້າ ຕາຍຫ້າ ເຫຼືອຢູ່ ຍັງເຈັດ. ແບບວ່າທຳມະຊາດເນາະ. ເກີດທຳມະຊາດເດ້. ເຮົາບໍ່ໄດ້ກິນຢົງກິນຢາໄດ້ຄາວແຕ່ກີ້ນີ້. ແມ່ນ ແມ່ນ ບໍ່ມີກິນຢາເລີຍ. ແຕ່ວ່າທຳມະຊາດ ຄືແມ່ເຮົາກໍຍັງຫຼາຍຄົນ ແມ່ເຮົາກໍຍັງເຈັດແປດຄົນພຸ້ນນະ. ເທົ່າເລີຍ ເຈັດແປດຄົນພຸ້ນ. ເກົ້າຄົນ ຍິງເຈັດ ເຮົາຍິງເຈັດຊາຍສອງ. ຍິງເຈັດຊາຍສອງຫຍັງດຽວນີ້ຫະ? ເອີ ເຮົາຄົນທີສາມ. ແມ່ 12 ຍັງເຈັດ. ໂອ້ ຜູ້ຊາຍສາມ ຜູ້ຍິງສີ່. ເອົາພໍ່ມາແລ້ວ. 12 ຄົນ ຜູ້ໜຶ່ງນະເມືອເຮືອນ ສາມຄົນ. ເອົາຜູ້ສີ່ຄົນ ສາມຄົນກໍພໍແຮງເດ້. ເອີ ບັນຍາກາດມື້ນີ້ງາມຫຼາຍເນາະ. ຢູ່ໃນເຮືອນຫັ້ນນະສາມຄົນ ເຊໂປນ. ລູກເຂີຍໜຶ່ງຢູ່ສະຫວັນ. ເອີ.